ສະບາຍດີ, ວິດີໂອນີ້ເຮົາຈະມາແນະນຳກ່ຽວກັບໜ້າຂາຍໂພສເນາະ, ໜ້າຂາຍໜ້າຮ້ານຂອງໂປຣແກຣມຣີໂພສຊອບແວ. ໜ້າຂາຍໜ້າຮ້ານບໍ່ມີຫຍັງຫຼາຍເນາະ, ມັນຈະເປັນໜ້າເປົ່າວ່າງໆແບບນີ້. ໂຕນີ້ເຮົາສາມາດກົດໃສ່ສິນຄ້າທີ່ບໍ່ມີບາໂຄດຂຶ້ນມາໄດ້ເນາະ, ເພື່ອເວລາເຮົາຂາຍເຮົາຈະໄດ້ມາຈິ້ມໆເອົາເນາະ. ໂອເຄ ໃນການຂາຍຍິງບາໂຄດຂຶ້ນມາເນາະ. ກົດເອັນເຕີ ກໍລະນີທີ່ປິດບິນຂາຍເນາະ, ກົດເອັນເຕີສອງຄັ້ງເນາະ. 13,000 ກີບ, ລູກຄ້າຈ່າຍມາ 20,000, ກົດເອັນເຕີສອງຄັ້ງ, ບິນກໍຈະອອກມາເນາະ. ປະມານນີ້. ກໍລະນີລູກຄ້າຊື້ສາມຊິ້ນເນາະ, ເຮົາບໍ່ຢາກຍິງບາໂຄດສາມ, ໃຫ້ກົດສາມແລ້ວກົດດາວເນາະ. ໝາຍດາວ ຍິງ ກົດເອັນເຕີສອງຄັ້ງ, ລູກຄ້າຈ່າຍມາ 50,000, ກົດ 50,000 ກີບເນາະ, ແລ້ວກົດເອັນເຕີສອງຄັ້ງເນາະ. ໂອເຄ ບິນກໍຈະອອກມາ, ບິນຊັບກໍຈະເປີດເນາະ. ສຳລັບການໃສ່ສ່ວນຫຼຸດກໍຄື ເຮົາຢາກໃສ່ສ່ວນຫຼຸດເນາະ, ຍິງລາຍການສິນຄ້າຂຶ້ນມາເນາະ, ກົດ F9 ເນາະ, ໃສ່ສ່ວນຫຼຸດເນາະ 10% ຈັ່ງຊີ້, ກົດເປີເຊັນເນາະ, ກໍຈະໄດ້ເທົ່ານີ້ເນາະ. ກົດເອັນເຕີສອງຄັ້ງເພື່ອປິດບິນ. ລູກຄ້າຈ່າຍມາ 20,000 ກີບ. ສຳລັບການລົບລາຍການຍົກ ຮັບຄືນເນາະ, ກໍລະນີການຮັບຄືນຄືກົດ F1 ເນາະ ເພື່ອຮັບຄືນ. ໂຕນີ້ມັນຈະຂຶ້ນມາເປັນຣີເທີນເນາະ, ເຮົາສາມາດຍິງຂາຍເຂົ້າໄປ. ຄືເຮົາຍິງຣີເທີນຈັ່ງຊີ້ ສະຕັອກສິນຄ້າຈະດີດກັບ, ເງິນຈະເປັນລົບ ເພາະວ່າເງິນເຮົາຈະສົ່ງລູກຄ້າຄືນເນາະ. ກົດເອັນເຕີສອງຄັ້ງເພື່ອປິດບິນ, ໃຊ້ກໍລະນີດຽວກັນເນາະ. ກໍລະນີຍິງສິນຄ້າອອກມາເນາະ, ຈີດຂຶ້ນມາເນາະ, ລູກຄ້າຈ່າຍມາ 13,000 ກີບ, ເຮົາບໍ່ຢາກກົດເອັນເຕີສອງຄັ້ງ, ກົດຟັງຊັນເອັນເພື່ອປິດບິນຂາຍເລີຍກໍໄດ້. ກໍລະນີທີ່ລູກຄ້າເນາະ ຄົນໜຶ່ງມາຍິງສິນຄ້າເຂົ້າໄປໜຶ່ງລາຍການ ສອງລາຍການຕິດ ແລ້ວລູກຄ້າກັບໄປເລືອກສິນຄ້າ ແຕ່ລູກຄ້າຄົນໃໝ່ເຂົ້າມາເນາະ ໃຫ້ກົດ F6 ເນາະ ເພື່ອພັກໜ້າໄວ້. ໂອເຄ ແລ້ວເພື່ອໄປຂາຍໜ້າໃໝ່ເນາະ ຂາຍໃຫ້ຄົນຕໍ່ໄປ. ກົດເອັນເຕີສອງຄັ້ງເພື່ອປິດບິນຂາຍເນາະ 20,000 ກີບ. ແລ້ວລູກຄ້າຄົນນັ້ນກັບຂຶ້ນມາເນາະ ໃຫ້ກົດ F6 ຄືນຄືເກົ່າ ແລ້ວມາເລືອກຍອດເງິນເຂົາເຈົ້າເນາະ ກໍຈະຂຶ້ນມາແບບນີ້ເນາະ. ກົດຟັງຊັນເອັນເພື່ອປິດບິນຂາຍ. ສຳລັບການໃສ່ສ່ວນຫຼຸດ ປ່ຽນລາຄາ ຫຼືວ່າການເສີດສິນຄ້າຕ່າງໆ ເຮົາຈະບໍ່ແນະນຳເນາະ ເພື່ອເປັນການບໍ່ໃຫ້ເສຍ ວິດີໂອມັນຍາວເກີນໄປ. ຂໍຂອບໃຈ.